ເອົາມາເບິດແລ້ວບໍ່ໃນສວນ? ບໍ່ແກ່ບໍ່ ຄືຂາວຄັກແທ້. ແກ່ບໍ່ເດນະ? ອໍ ຫາສອງກະສອບພຸ້ນ. ກຳລັງຈະຕຽມເຂົ້າໂພດໄປຂາຍຈ້າ. ສະບາຍດີພີ່ນ້ອງ ສະບາຍດີຕອນບ່າຍ. ຈອກມີຂາຍຫຼາຍປະໂທບໍ່ຈັກ ຜູ້ໃດກໍປູກເຂົ້າໂພດ. ແກ່ແລ້ວຈະແຂງສີມ່ວງ. ເຫັນວ່າຄົນມາເບິດຄັກເບິດນີ້. ກຳລັງຕຽມເຂົ້າໂພດໄປຂາຍຕະຫຼາດຈ້າ. ມາກຳລັງແຄເລັດເນາະ. ປະມານຈັກຖົງນີ້? ໃສ່ກະສອບຢູ່ ຫຼືວ່າຂຶ້ນເລີຍ? ຂຶ້ນໄປກໍໄດ້. ໄປນະແມ່ ໄປເອົາກະຊາມມານະ. ຖ້າຫັນກາອອກແລ້ວຫັນຈຳສວນອອກມາ. ຖົງລະ 20 ບາດຈ້າ. ເງິນກີບຈັກພັນວະ? ເງິນກີບບາງທີກໍໄລ່ບໍ່ເປັນພີ່ນ້ອງເອີຍ. 12,000 ບໍ່ເອົາແພງ. ໄລ່ບໍ່ເປັນ. ໄປໄວໆ ເດີ ມີບ່ອນຈອດໃກ້ໆ. ກຳລັງຕຽມເຂົ້າໂພດໄປຂາຍຈ້າ. ໃຫ້ນ້ອງຕຽມໄປເອົາເຂົ້າໂພດດອນມາພີ່ນ້ອງ. ກຳລັງຕຽມເຂົ້າໂພດໄປຂາຍກໍຈະໄປຂາຍຢູ່ຕະຫຼາດບ້ານບ່າວອອຍພີ່ນ້ອງ. ຄົນໆໆ ຈ້າ ໄດ້ຫຼາຍເຕີບຢູ່ເດ້. ໃຄແຕ່ເຮົາປູກ ເຮົາບໍ່ໄດ້ຫົດນ້ຳເຂົ້າໂພດຢູ່ດອນ ພີ່ນ້ອງ ປູກປະຖິ້ມຊື່ໆ ກໍແລ້ວ. ແກ່ຫຍັງ? ໄປຂາຍເຂົ້າໂພດຈ້າ. ຈະໄດ້ຂາຍບໍ່ລະຄັບພີ່ນ້ອງຂາ? ພຸ້ນນະ ບັກຫຼາຍໆໜຶ່ງ ກຳລັງຕຽມໄປຂາຍ. ຫາກະບ່າຍ 3 ກໍວັນໄດ້ມາ. ຮ້ານຄ້າຍັງຕັ້ງຄ່າບໍ່ເບິດຊ້ຳ. ໄປລໍເບິ່ງຢູ່ ຊຸມຮ້ານຂາຍເຂົ້າໂພດຢູ່ບໍ່? ເບິ່ງຄົນຂາຍນະ. ເອົາໃບກ້ວຍເນາະ. ໂອ້ຍ ອັນນັ້ນ ເອົາໃບກ້ວຍ ມັນອ້ວນນະ ໄຂ່ເລື່ອງຢູ່ ມັນອ້ວນ. ເບິ່ງຄໍມັນ ແມ່ຄ້ານ້ອຍບໍ່? ເອີ ລາວເປັນແມ່ຄ້ານ້ອຍ. ຊື້ໂພດເດີ ຊະລູກ ຊື້ໂພດໃສ່ຫຼານແດ່ເດີຊິ ເວົ້າໄວ້ ຊື້ໂພດເດີ. ຊື້ໂພດ. ໂອ້ຍ ແມ່ຄ້າກໍໄດ້ ແມ່ຄ້າກໍ ຂາຍເຂົ້າໂພດບໍ່? ເອີ້ນດູ ຊື້ໂພດເດີ ຊະລູກ. ມັນອ້ວນນະ ມັນເຕັມຕຸລູຢູ່. ບໍ່ອ້ວນ ມັນຈະເບິ່ງກວ່າແຂ້ງຂານະ. ນ້ຳ ມາຂາຍເຂົ້າໂພດຈ້າ. ຈະໄດ້ຂາຍຈັກອັນນີ້ອັນຢູ່ບໍ່ຄະ? ບໍ່ມີບໍ່ຜູ້ມາເອົາແຈກເນາະ? ບໍ່ທັນແລ້ວ ຍາມນີ້ ຊິຂາຍໄວ້ອີກມື້ໜຶ່ງ. ຢ່າເຮັດ ຢ່າເຮັດ ຢ່າເຮັດ. ເອີ້ນລູກຄ້າພຸ້ນ. ຂາຍຢູ່ຕະຫຼາດບ້ານບ່າວອອຍ. ພໍ່ແມ່ເຕ້ຍ ປ່ອຍນ້ຳທີ່ໃດ? ຂົມບໍ່? ແມ່ລາວນັ່ງເລ່ນທາງໜ້າລົດນະ. ໝາກໂມມັນຊິບໍ່ຂົມເຈົ້າກໍໄດ້. ຫວານເນາະ. ມາເບິ່ງເຂົ້າໂພດນີ້ຮະ ຫວານພໍ່ໃຫຍ່ລະວ່າ. ມາກິນເລີຍ ຫວານເດ້ແມ່. ແມ່ຄ້າກໍມາຫຼາຍ ຫຼາຍຄົນ ບໍ່ມີສຽງຈັກຄົນ. ໄປຫາເອີ້ນຂາຍເຂົ້າໂພດ ໄປເລັວໆ ແມ່ຄ້າເຮົາຄົນມີສຽງຈັກຄົນ ຂາຍປາໄປນັ້ນນະ ມ່ວນໆ. ເຂົ້າໜຽວບໍ່? ອັນນີ້ຍັງຖົງເທົ່າໃດນີ້? 10 ພັນ ຈ່າຍເງິນບາດ 20 ບາດ. ເອົາມາແຕ່ທາງໃດນີ້? ເວີນຄູນ ຄຳທັດຈານ. ສວນກອງ ສວນດອນ ສວນກອງ ຊື້ເຂົ້າໂພດຊ່ອຍເດີຈ້າ. ບໍ່ໄດ້ຍິນ. ໂມສວນອ້ອຍບໍ່ ພໍ່ໃຫຍ່ ໄດ້ແບບນີ້ນະ ກິນຂອງລາວລະຕ້ອງຊ່ອຍລະ. ຄົນກຳລັງຫຼັ່ງມາຊື້. ເອົາໄປເຮັດຫໍ່ກາບ ເອົາແບບນັ້ນແຫຼະ ເອົາໄປເຮັດ ແລ້ວກໍເກັບມາໃໝ່ໆ. ເອົາໂຕແມ່ໃຫຍ່ຄິ້ວ ເອົາໄປໃຊ້ ເອົານີ້ ບີບເບິ່ງເຕັມຄູ່ໃນບໍ່ ດຶງເອົາໃນນ້ຳຂ່ອຍແລ້ວບັດນີ້ຍັງຄ່ອຍເອົາ ອັນເດກະລອກກໍແກກ ຂ້ອຍແກກ. ລູກຄ້າກຳລັງຫຼັ່ງມາຊື້ເຂົ້າໂພດ. ແມ່ຄ້າກຳລັງຫຼັ່ງມາຊື້ ມາຂາຍຢູ່ຕະຫຼາດບ້ານບ່າວອອຍພີ່ນ້ອງ. ລູກຄ້າກຳລັງຫຼັ່ງມາຊື້. ຕະຫຼາດ. ໂພດເດີ ສະລີເດີ. ໄດ້ຂາຍຈັກຖົງລະສູ? ອ່ອນບໍ່ແມ່ໃຫຍ່? ບໍ່ໄດ້ກິນ ອັນລະຫວານ 10 ພັນ 10 ພັນ 10 ບາດ 20 ບາດ. ໄປໃຜເໝົາບໍ່ເນາະ? ເຍອະບັກຫຼາຍໜຶ່ງ. ມີຜູ້ໃດຢາກເໝົາເຂົ້າໂພດບໍ່ຈ້າ FC? ຖົງລະ 20 ບາດ. ຂາຍເບິດເດີສູ ເອີ້ນແມ. ຂາຍເຂົ້າໂພດ ບໍ່ເປັນຕາຂາຍໄດ້. ຊ່ວງນີ້ເຂົາເຈົ້າປູກຫຼາຍໜ້ອຍ ເຂົາເກັບເຂົ້າໂພດຫຼາຍ. ມາເບິດເຮືອນ. ພໍ່ຫຼ້າເປັນຄົນຂັບລົດພາມາຈ້າ ມັນຂັບລົດບໍ່ເປັນ. ຕະຫຼາດບ້ານບ່າວອອຍຈ້າ ກໍເລີຍນັ່ງຫຼິ້ນຖ້າຢູ່ໃນລົດ. ຄົນຄືບໍ່ຄ່ອຍເຫັນມີມາຍ່າງຕະຫຼາດປານໃດ. ໄປ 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 ກຳລັງຈະໄປຂາຍເຂົ້າໂພດ. ຊິເອົາໄປໃຫ້ເຂົາ ເຂົາສັ່ງ. ຖົງລະ 20 ບາດ ກໍມີຜູ້ຊື້ພີ່ນ້ອງເອີຍ. ເຂົ້າໂພດມັນຫຼາຍຊ່ວງນີ້ ໃຜກໍເກັບມາຊົນກັນ. ເບິດຢູ່ດອກ. ເບິດບໍ່ ໂຕຈັກຖົງ? ຫາກະມາແຕ່ຂາຍເຂົ້າໂພດຈ້າ ພີ່ນ້ອງຈ້າ. ຍາມແລງຊິມີລົດແລ່ນເນາະ ຂາຍເຂົ້າໂພດ. ມັນພາເດັກໆໄປຂາຍເຂົ້າໂພດ ເກັບມາແຕ່ດອນພີ່ນ້ອງ. ແລ້ວກໍມາຮອດບ້ານ ມາເລາະຂາຍຢູ່ບ້ານຕໍ່. ບັນຍາກາດຍາມແລງຈ້າ ລົດກໍຊິຫຼາຍແດ່. ຍອດລະ ຈະຝາກບັນຍາກາດໄວ້ສ່ຳນີ້ເດີຈ້າ ພີ່ນ້ອງຈ້າ. ຂອບຄຸນທຸກຄົນທີ່ຍັງຕິດຕາມນະຄັບ. ພາເດັກໄປຂາຍໂພດຕັ້ງແຕ່ເວັນໆພຸ້ນລະ.